ສະບາຍດີທຸກຄົນ. ສຳລັບຄລິບນີ້ເນາະ ຄູວັນຈະມາແນະນຳແນວທາງການວິເຄາະໂຈດຂໍ້ໜຶ່ງໃຫ້ກັບນ້ອງໆເດີ. ເຊິ່ງໂຈດຂໍ້ນີ້ນະທຸກຄົນນະ ເປັນໂຈດທີ່ເພິ່ນອອກເສັງນັກຮຽນເກັ່ງວິຊາຟີຊິກສາດຊັ້ນ ມ.4 ເນາະ ໃນສົກ 2019-20 ເດີທຸກຄົນ ແຕ່ວ່າເປັນຂັ້ນນະຄອນຫຼວງວຽງຈັນເນາະ. ທີນີ້ຄວາມສຳຄັນ ຫຼືວ່າຄວາມໜ້າສົນໃຈຂອງໂຈດຂໍ້ນີ້ນະທຸກຄົນ ເນື້ອໃນຂອງມັນນະເນາະ ມັນຈະບໍ່ໄດ້ຢູ່ໃນຊັ້ນ ມ.4 ເລີຍເນາະ ມັນຈະຢູ່ໃນລະດັບຊັ້ນ ມ.5 ຂຶ້ນໄປເນາະ ຖ້າເບິ່ງຈາກການວິເຄາະຂອງມັນນະທຸກຄົນ. ແລ້ວກະສຳລັບໂຈດຂໍ້ນີ້ເນາະ ມັນຈະກ່ຽວຂ້ອງກັບພວກປະລິມານເດີນເຄື່ອນ ກົດເກນຮັກສາປະລິມານເດີນເຄື່ອນ ເຊິ່ງເນາະ ຄູວັນຈະພານ້ອງໆນະ ຄ່ອຍວິເຄາະໄປເດີ ໃຫ້ນ້ອງໆຕິດຕາມເບິ່ງວ່າຈະເປັນແນວໃດເນາະ. ໂອເຄ ເພິ່ນວ່າຈັ່ງຊີ້ທຸກຄົນ ເພິ່ນລະເບີດຫີນກ້ອນໜຶ່ງເນາະ ເຮັດໃຫ້ຫີນແຕກກະເດັນອອກເປັນສາມສ່ວນ 1 ກິໂລກຣາມ 2 ກິໂລກຣາມ ແລະ 0.5 ກິໂລກຣາມ ຕາມລຳດັບເນາະ. ບາດນີ້ເພິ່ນວ່າກ້ອນທີໜຶ່ງ ແລະກະກ້ອນທີສອງນີ້ນະທຸກຄົນ ມັນກະເດັນອອກໄປໃນທິດຕັ້ງສາກກັນ. ອັນນີ້ໃຫ້ນ້ອງໆຈື່ນະ ໝາຍຄວາມວ່າ ຫຼັງລະເບີດແລ້ວເນາະ ຫີນກ້ອນທີໜຶ່ງກັບກ້ອນທີສອງນະ ມັນກະເດັນໄປໃນທິດຕັ້ງສາກກັນ ແລ້ວກະມີຄວາມໄວແມ່ນ 12 ແມັດຕໍ່ວິ ແລ້ວກະ 8 ແມັດຕໍ່ວິຕາມລຳດັບເນາະ. ຂໍ້ ກ ໄກ່ ທຸກຄົນ ເພິ່ນບອກເຮົາສະແດງເວັກເຕີເນາະ ປະລິມານເດີນເຄື່ອນກ່ອນ ແລະ ຫຼັງເນາະ ປະທະ ຫຼືວ່າຫຼັງລະເບີດນັ້ນເອງນະທຸກຄົນ ຂອງກ້ອນຫີນດັ່ງກ່າວເນາະ. ຂໍ້ ຂ ໄຂ່ ຄວາມໄວຂອງກ້ອນທີສາມທີ່ກະເດັນອອກໄປແມ່ນມີເທົ່າໃດເນາະ. ສຳລັບຂໍ້ ຂ ໄຂ່ນະທຸກຄົນ ໝາຍຄວາມວ່າແມ່ນເພິ່ນຕ້ອງການໃຫ້ເຮົາຊອກຫາເນາະ ຂະໜາດຂອງຄວາມໄວຂອງກ້ອນທີສາມຫຼັງລະເບີດນີ້ ມັນກະເດັນອອກໄປນະມີເທົ່າໃດນະ ເພິ່ນບໍ່ໄດ້ຕ້ອງການທິດທາງມັນເລີຍເດີ. ໂອເຄເນາະ ທີນີ້ບາດນີ້ນະທຸກຄົນ ດຽວເຮົາຈະມາກຳນົດສິ່ງທີ່ຮູ້ນຳກັນເນາະ. ມາ ສິ່ງທີ່ຮູ້ ຄູວັນອາດຈະຂຽນບໍ່ງາມປານໃດນະທຸກຄົນນະ. ສິ່ງທີ່ຮູ້ເນາະ ເພິ່ນບອກມາຊັດເຈນແລ້ວ ຢ່າງແລກແມ່ນຫຍັງ? ໝາຍຄວາມວ່າຫຼັງຈາກທີ່ເນາະ ກ້ອນຫີນມັນລະເບີດແລ້ວເປັນສາມກ້ອນ ຫຼືວ່າເປັນສາມສ່ວນແລ້ວເນາະ ແຕ່ລະສ່ວນ ຫຼືວ່າແຕ່ລະໜ່ວຍນະທຸກຄົນ ມັນຈະມີມວນສານແມ່ນເທົ່ານີ້ເນາະ ຕາມລຳດັບເນາະ. ສຳລັບມວນສານເພິ່ນໝາຍເປັນ M ນະທຸກຄົນ ແລ້ວກະຖ້າເປັນກ້ອນທີໜຶ່ງ ເຮົາກໍຈະໝາຍເປັນ M1 ເນາະ ເທົ່າກັບ 1 ກິໂລກຣາມເນາະ. ກ້ອນທີສອງກໍຈະເປັນ M2 ເດີທຸກຄົນ M2 ກໍຈະເທົ່າ 2 ກິໂລກຣາມເນາະ. ທີນີ້ກ້ອນທີສາມເນາະ ເພິ່ນກໍບອກມາແລ້ວວ່າ ເຮີ້ຍ 0.5 ກິໂລກຣາມນະ ປະມານນີ້ເລີຍເນາະ. ໂອເຄ ນອກຈາກນີ້ເພິ່ນຍັງບອກຫຍັງ? ບອກຄວາມໄວຫຼັງລະເບີດເນາະທຸກຄົນ ຂອງກ້ອນທີໜຶ່ງກັບກ້ອນທີສອງຕາມລຳດັບເນາະ. ເຊິ່ງຄວາມໄວເນາະທຸກຄົນ ເຮົາຈະໝາຍເປັນ V ແຕ່ຖ້າເປັນຫຼັງລະເບີດເນາະ ເຮົາຈະໝາຍເປັນ V ຂີດ ແຕ່ຖ້າເປັນກ້ອນທີໜຶ່ງກໍຈະໝາຍເປັນ V1 ຂີດ ກ້ອນທີສອງກໍຈະໝາຍເປັນ V2 ຂີດນັ້ນເອງນະ. ໂອເຄ ໂຕນີ້ V1 ຂີດເນາະ ຈະເທົ່າກັບ 12 ນະ ແມັດຕໍ່ວິເນາະ ແລ້ວກະ V2 ຂີດຈະເປັນ 8 ແມັດຕໍ່ວິ. ໂອເຄເນາະ ໂອເຄ ທີນີ້ທຸກຄົນມາເບິ່ງເນາະວ່າ ເຮີ້ຍ ເພິ່ນໃຫ້ເຮົາຊອກຫາຫຍັງແດ່ນະ. ໂອເຄເນາະ ຂໍ້ ກ ໄກ່ ມາເບິ່ງນຳກັນເລີຍເນາະ. ກ ໄກ່ແມ່ນໃຫ້ສະແດງເນາະ ເວັກເຕີຂອງປະລິມານເດີນເຄື່ອນກ່ອນ ແລະ ຫຼັງລະເບີດຂອງກ້ອນຫີນນີ້ເນາະ ເປັນເທົ່າໃດ. ອັນນີ້ຄູວັນຈະຂຽນແນວນີ້ນະທຸກຄົນເນາະ ສະແດງເວັກເຕີເນາະ ສະແດງເວັກເຕີນະ ສະແດງເວັກເຕີຂອງກ້ອນຫີນເນາະທຸກຄົນ ກ່ອນ ແລະ ຫຼັງນະ. ຂອງຄູວັນຈະຂຽນວ່າ P ກ່ອນເນາະ P ກ່ອນກໍຄືເປັນເວັກເຕີ P ທຳມະດານະທຸກຄົນ ແລ້ວກະ P ຫຼັງນີ້ເນາະ ແມ່ນເຮົາຈະໝາຍເປັນຫຼັງລະເບີດນະ ຈະເປັນ P ຂີດນັ້ນເອງເນາະ ເວັກເຕີ P ຂີດເດີ. ແລ້ວກະໝົດເນາະ ຂໍ້ ກ ໄກ່ ມາເບິ່ງ ຂ ໄຂ່ ທຸກຄົນເນາະ. ຂ ໄຂ່ນີ້ເພິ່ນບອກມາຢ່າງຊັດເຈນ ກໍຄືຂະໜາດຂອງຄວາມໄວຂອງກ້ອນຫີນກ້ອນທີສາມຫຼັງລະເບີດມີເທົ່າໃດເນາະ. ຫຼັງລະເບີດແນ່ນອນທຸກຄົນ ເຮົາກໍຕ້ອງໄດ້ຂີດໃຫ້ມັນເດີ ຄວາມໄວ ແຕ່ວ່າເປັນຂອງກ້ອນທີສາມກໍ V3 ຂີດເນາະ ຈະປະມານນີ້ເລີຍນະ. ບັດນີ້ເນາະ ສິ່ງທີ່ຮູ້ກໍໝົດສ່ຳນີ້ທຸກຄົນ ເຮົາມາຂີດແບ່ງສັດສ່ວນໃຫ້ມັນງາມໆໜ້ອຍໜຶ່ງເນາະ. ໄດ້ລະ ແລ້ວກໍຄູວັນຂໍຫຍັບໜ້ອຍໜຶ່ງເນາະທຸກຄົນ ເພື່ອໃຫ້ມັນບໍ່ກິນເນື້ອທີ່ຫຼາຍນະ ປະມານນີ້ລະ. ບັດນີ້ເນາະ ເຮົາກໍມາເລີ່ມຈາກຂໍ້ ກ ເຮົາເລີຍເດີທຸກຄົນເດີ. ຂໍ້ ກ ໄກ່ເນາະ ເຮົາກໍຂຽນຄຳອະທິບາຍໃຫ້ມັນນະທຸກຄົນວ່າ ເຮີ້ຍ ໃຫ້ສະແດງເວັກເຕີເນາະ ສະແດງເວັກເຕີເນາະ ປະລິມານເດີນເຄື່ອນເນາະ ປະລິມານເດີນເຄື່ອນນະ ເດີນເຄື່ອນເນາະ ປະລິມານເດີນເຄື່ອນກ່ອນເນາະ ກ່ອນກໍຄືກ່ອນລະເບີດນະທຸກຄົນນະ ກ່ອນ ແລະ ຫຼັງເນາະ ກ່ອນ ແລະ ຫຼັງ ຫຼັງກໍຫຼັງລະເບີດເນາະ ຫຼັງລະເບີດ ລະເບີດຂອງກ້ອນຫີນນະ ຂອງກ້ອນຫີນ. ໂອເຄ ປະມານນີ້ເດີທຸກຄົນເດີ ໃຫ້ນ້ອງໆເຂົ້າໃຈເນາະ. ໂອເຄ ບັດນີ້ເມື່ອເຮົາຂຽນຄຳອະທິບາຍແລ້ວທຸກຄົນເນາະ ຄຳວ່າສະແດງເວັກເຕີເນາະ ຂອງປະລິມານເດີນເຄື່ອນກ່ອນ ແລະ ຫຼັງນີ້ ໃຫ້ນ້ອງເຂົ້າໃຈເລີຍ ຄືເພິ່ນຢາກໃຫ້ເຮົາແຕ້ມຮູບອອກມາວ່າ ເຮີ້ຍ ມັນເປັນແນວໃດ ມີທິດທາງໄປທາງໃດນັ້ນເອງນະທຸກຄົນ. ທີນີ້ເຮົາມາແຕ້ມຮູບນຳກັນເນາະ. ບັດນີ້ນະທຸກຄົນ ການແຕ້ມຮູບນີ້ນະ ຄວນຈະເອົາເນາະ ລະບົບແກນເຄົ້າຫົວໜ່ວຍຕັ້ງສາກ O X Y ຫັ້ນມາຊ່ວຍນະ. ມາເບິ່ງກັນເນາະ ດຽວເຮົາຈະແຕ້ມເປັນແກນ Y ກ່ອນເດີທຸກຄົນ ຈະປະມານນີ້ເນາະ. ອັນນີ້ເປັນແກນ Y ນະ ແລ້ວກໍໂຕນີ້ຈະເປັນແກນ X ປະມານນີ້ເດີເນາະ. ແກນຕັ້ງເຮົາກໍໃສ່ເລີຍວ່າ ເຮີ້ຍ ເປັນແກນ Y ແກນນອນກໍເປັນແກນ X ເນາະ. ສຳລັບຈຸດນີ້ເນາະ ກໍຄືຈຸດເຄົ້າຂອງເຮົານັ້ນເອງນະທຸກຄົນ. ແລ້ວບາດນີ້ເນາະ ກ້ອນຫີນກ້ອນລະເບີດເດີທຸກຄົນເດີ ຄູວັນຈະໃຫ້ມັນນອນຢູ່ໃນຈຸດເຄົ້ານີ້ເລີຍນະ ປະມານນີ້ເນາະ. ດຽວຈະແຕ້ມຂຶ້ນມານະທຸກຄົນ. ໂອເຄ ເອົາກ້ອນສ່ຳນີ້ເນາະ ແລ້ວເຮົາຈະໃຫ້ມັນເປັນສີຂຽວແລ້ວກັນນະທຸກຄົນ ຕົວນີ້ເດີ ຄູວັນປັບໃຫ້ເປັນສີຂຽວ. ໂອເຄ ໄດ້ລະເນາະ ເຮົາກໍຍ້າຍມາປຶບ ມາຢູ່ອັນນີ້ເນາະ. ແລ້ວກໍທີນີ້ບາດນີ້ທຸກຄົນ ເຮົາກໍແຕ້ມເນາະ ສາມກ້ອນທີ່ມັນລະເບີດອອກໄປຫັ້ນນະ ໂດຍເລີ່ມຈາກກ້ອນທີໜຶ່ງກັບກ້ອນທີສອງເດີທຸກຄົນເນາະ. ກ່ອນຈະແຕ້ມກ້ອນ ຂໍໂທດ ກ່ອນຈະແຕ້ມກ້ອນທີໜຶ່ງກັບກ້ອນທີສອງ ໃຫ້ນ້ອງກັບມາເບິ່ງນີ້ກ່ອນນະ. ນີ້ ເພິ່ນບອກວ່າ ເຮີ້ຍ ໄອ້ກ້ອນໜຶ່ງກ້ອນທີສອງນີ້ນະ ມັນກະເດັນອອກໄປໃນທິດຕັ້ງສາກກັນເນາະທຸກຄົນ ດ້ວຍຄວາມໄວ 12 ແມັດກັບ 8 ແມັດຕໍ່ວິເນາະ ນີ້ເນາະ. ເຊິ່ງຕອນນີ້ເນາະທຸກຄົນ ກ້ອນທີໜຶ່ງທີ່ມັນກະເດັນອອກໄປ ຄູວັນຈະໃຫ້ມັນນອນຢູ່ໃນແກນ x ເລີຍນະ. ກ້ອນທີສອງແມ່ນຄູວັນຈະໃຫ້ມັນນອນຢູ່ໃນຫຍັງ? ແກນ y ເລີຍເນາະ. ຫຼັງຈາກທີ່ເຮົາທຽບແລ້ວ ເຮົາກໍຈະເຫັນວ່າ ເຮີ້ຍ ທິດທາງທີ່ມັນກະເດັນອອກໄປນີ້ນະ ສອງກ້ອນນີ້ຕັ້ງສາກກັນພໍດີ ຄືເພິ່ນເວົ້າມາແບບເປະໆນະທຸກຄົນ. ສະນັ້ນເນາະ ເຮົາກໍມາແຕ້ມນຳກັນບາດນີ້ ປຶບເນາະ ຄູວັນຈະໃຫ້ເປັນສີແດງນະທຸກຄົນເນາະ. ກ້ອນທີໜຶ່ງເນາະ ມັນກໍນອນຢູ່ໃນແກນ x ນະ ແລ້ວກໍກ້ອນທີສອງກໍໃຫ້ມັນນອນຢູ່ໃນແກນ y ເນາະ. ໂອເຄ ປະມານນີ້ເດີທຸກຄົນເດີ ກ້ອນທີສອງເນາະ ປະມານນີ້. ທີນີ້ເຮົາກໍໝາຍມວນສານຂອງມັນໃສ່ເນາະ ກ້ອນທີໜຶ່ງກໍ M1 ເນາະ ກ້ອນທີສອງກໍ M2 ນະທຸກຄົນ ກໍ M2 ເນາະ. ແລ້ວທີນີ້ເນາະ ຢ່າລືມທຸກຄົນ ເວລາມັນກະເດັນອອກມາ ແນ່ນອນເນາະ ມັນຕ້ອງມີຄວາມໄວຂອງມັນເນາະ. ຖ້າຕົວນີ້ເນາະ ມັນກໍຈະມີຫຍັງ? ມີ V1 ຂີດແມ່ນບໍ່? ກະເດັນອອກມາເດ້ເນາະ ດ້ວຍຄວາມໄວ V1 ຂີດ. ທີນີ້ບາດນີ້ນະ ຖ້າມັນມີ V1 ຂີດຂອງມັນເນາະທຸກຄົນ ມາທິດທາງນີ້ ມັນກໍຈະມີ P1 ຂີດຂອງມັນເດີ ມີທິດທາງດຽວກັນກັບທິດທາງຂອງຄວາມໄວນັ້ນເອງ ສຳລັບປະລິມານເດີນເຄື່ອນຂອງມັນເນາະ. ຕົວນີ້ນະ ຄູວັນຈະໝາຍໃສ່ວ່າ ເຮີ້ຍ ເປັນ P1 ຂີດນະທຸກຄົນ ຕົວນີ້ເດີ ເປັນ P ເນາະ 1 ຂີດ ເວັກເຕີ P1 ຂີດນັ້ນເອງ. ແລ້ວທີນີ້ທຸກຄົນ ຕອນນີ້ນະ ພໍດີເນາະວ່າກ້ອນທີໜຶ່ງຂອງເຮົານີ້ນະ ມັນນອນຢູ່ແກນ x ສະນັ້ນ ຄູວັນຈະໃຫ້ໝາຍມັນວ່າເປັນ P1 ຂີດ x ເນາະທຸກຄົນ. ກ້ອນທີສອງເຊັ່ນດຽວກັນເນາະ ມັນກໍຈະມີຄືກັນນະທຸກຄົນ ມີ P ຫຍັງ? ມີ P2y ເນາະ ແຕ່ວ່າເວັກເຕີຕົວນີ້ກໍຕ້ອງເປັນ P2y ຂີດ ເພາະວ່າຕອນນີ້ເປັນຫຍັງຈຶ່ງເປັນ P2y ມັນນອນຢູ່ໃນແກນ y ນັ້ນເອງເດີ ປະມານນີ້ເນາະ. ແລ້ວບາດນີ້ເນາະທຸກຄົນ ກ້ອນທີສາມເດີ ເຮີ້ຍ ມັນໄປທາງໃດລະບາດນີ້ເນາະ? ກ້ອນທີສາມເຮົາມາທາງນີ້ເດີທຸກຄົນ ດຽວຄູວັນຂໍນັ້ນໜ້ອຍໜຶ່ງເນາະ. ກ້ອນທີສາມມັນຈະມາທາງນີ້ເນາະ ປະມານນີ້ເລີຍ ກ້ອນທີສາມນະເນາະ. ບາດນີ້ເນາະ ກ້ອນທີສາມນີ້ທຽບຈາກທິດທາງທີ່ມັນລະເບີດແລ້ວມັນຟົ້ງອອກມາຈັ່ງຊີ້ນະທຸກຄົນ ມັນຄ້າຍໆກັບວ່າຫຍັງ? ມັນຄ້າຍກັບວ່າ ເຮີ້ຍ ມັນເປັນຫຍັງ? ມັນເປັນເວັກເຕີໜຶ່ງທີ່ນອນຢູ່ໃນໜ້າພຽງເນາະ ອັນນີ້ກໍຄືເປັນ P3 ຂີດນັ້ນເອງນະ. ແລ້ວກໍແນ່ນອນເນາະ ກ້ອນທີສາມກໍຈະມີມວນສານເປັນ M3 ເນາະ ປະມານນີ້ເດີ. ບາດນີ້ທຸກຄົນ ຖ້າຫາກວ່າເນາະ ໂຕນີ້ນະ ຖ້າຫາກວ່າໂຕນີ້ມັນເນາະ ເປັນເວັກເຕີໜຶ່ງທີ່ນອນຢູ່ໃນໜ້າພຽງເນາະ ສະນັ້ນເຮົາຕ້ອງແຍກມັນເນາະ ໃຫ້ມັນນອນຢູ່ໃນແກນ x ແລ້ວກໍນອນຢູ່ໃນແກນ y ປະມານນີ້ເດີທຸກຄົນເນາະ. ໂອເຄເນາະ ເຮົາກໍແຍກອອກມາລັກສະນະນີ້ເລີຍເນາະ. ໂອເຄ ອັນນີ້ເນາະ ສຳລັບແກນ y ນະທຸກຄົນ ເຮົາກໍຈະໄດ້ ເຮີ້ຍ P3y ເນາະ ແຕ່ຕ້ອງເປັນ P3y ຂີດນະທຸກຄົນ. ສຳລັບແກນ x ກໍຈະເປັນ P3x ເນາະ ແຕ່ວ່າເປັນຂີດຄືກັນນະ ປະມານນີ້ເລີຍເນາະ. ແລ້ວບາດນີ້ເນາະ ໃນຕອນນີ້ນະທຸກຄົນ ເຮົາສາມາດເນາະ ແຕ້ມເວັກເຕີສັງລວມນະ ເວັກເຕີສັງລວມຈາກຫຍັງ? ຈາກເວັກເຕີຫຍັງ? ຈາກເວັກເຕີ P ຫຍັງ? P1 ຂີດ x ກັບ P2 ຂີດ y ໂຕນີ້ນະ. ມັນຈະເປັນແນວໃດ? ໂຕນີ້ເຮົາຈະໃຊ້ຫຼັກການຂອງຮູບຊີ້ແຈງຂ້າງຂະໜານເນາະ ໂດຍຂີດເສັ້ນຊື່ອອກຈາກປາຍຂອງເວັກເຕີທີສອງມາຊີ້ນະ. ເສັ້ນຊື່ທີ່ເຮົາຂີດນີ້ ຂໍໂທດເນາະ ເສັ້ນຊື່ທີ່ເຮົາຂີດນີ້ມັນຕ້ອງຂະໜານກັບເວັກເຕີທີໜຶ່ງ ແລ້ວກໍຂີດເສັ້ນຊື່ອອກຈາກປາຍຂອງເວັກເຕີທີໜຶ່ງເນາະ. ເສັ້ນຊື່ທີ່ເຮົາຂີດນີ້ຕ້ອງຂະໜານກັບເວັກເຕີທີສອງ. ສຸດທ້າຍເຮົາຈະໄດ້ຈຸດຕັດກັນຢູ່ນີ້ເນາະທຸກຄົນ. ແລ້ວເຮົາກໍຂີດທ່ອນຊື່ເນາະ ຫຼືວ່າເສັ້ນຊື່ຕັ້ງແຕ່ຫຍັງ? ຕັ້ງແຕ່ກົກຂອງສອງເວັກເຕີນີ້ເນາະ ມາຫາຫຍັງ? ມາຫາບ່ອນຈຸດຕັດກັນເມື່ອກີ້. ອັນນີ້ກໍຄືເປັນເວັກເຕີສັງລວມ ເປັນ P12 ຂີດນັ້ນເອງ ທີ່ມັນເກີດຈາກການຫຍັງ? ໄດ້ມາຈາກເວັກເຕີຫຍັງ? ໄດ້ມາຈາກເວັກເຕີ P1x ຂີດ ແລ້ວກໍ P2y ຂີດນັ້ນເອງ ປະມານນີ້ເດີທຸກຄົນເດີ. ມາເລີຍເນາະ ເຮົາກໍມາຂີດນຳກັນນະ. ໂອເຄ ເຮົາຈະ ດຽວບໍ່ເຖິງເນາະທຸກຄົນ ດຽວຄູວັນຂໍຂີດໃໝ່ນະ ປະມານນີ້. ໂອເຄເນາະ ແປັບດຽວເນາະ ໄດ້ປະມານນີ້ລະ. ບາດນີ້ກໍຂີດເນາະ ເວັກເຕີສັງລວມໃສ່ທຸກຄົນ ຕຶງ ປະມານນີ້ນະ. ໂອເຄເນາະ ເວັກເຕີໂຕນີ້ນະ ກໍເປັນເວັກເຕີ P12 ຂີດນັ້ນເອງເນາະ. ນະ ໄດ້ປະມານນີ້. ແລ້ວບາດນີ້ເນາະ ເມື່ອເຮົາໄດ້ຮູບຈັ່ງຊີ້ເດີທຸກຄົນເດີ ບາດນີ້ຖ້າຫາກເຮົາສົງໄສວ່າ ເຮີ້ຍ ໄອ້ P3 ນີ້ນະ P3 ຂີດ ແມ່ນແທ້ບໍ່ ເຮົາແຕ້ມມາທິດທາງນີ້ ແມ່ນມັນຜິດບໍ່ຈັກເນາະ ຫຼືວ່າເຮົາສາມາດແຕ້ມໄປໃນທິດທາງໃດກໍໄດ້. ອັນນີ້ນະທຸກຄົນ ນ້ອງໆຕ້ອງເຂົ້າໃຈນະ ຖ້າບໍ່ເຂົ້າໃຈ ອັນນີ້ແມ່ນແຕ້ມບໍ່ຖືກເນາະ. ເຊິ່ງໂຕນີ້ນີ້ເນາະ ເຮົາຈະມາຢືນຢັນກັນດ້ວຍຫຼັກການຕໍ່ໄປນີ້ນະທຸກຄົນ. ເຊິ່ງໂຕນີ້ຄວາມຈິງເນາະ ຂໍ້ ກ ນະທຸກຄົນ ເຮົາແຕ້ມແຕ່ເທົ່ານີ້ກໍໄດ້ ທຸກຢ່າງໄປຂຽນໃສ່ຂໍ້ ຂ ເດີ. ແຕ່ວ່າໂຕນີ້ເນາະ ອັນນີ້ຄູວັນຈະຂຽນຫຼັກການຂອງມັນໄວ້ໃນຂໍ້ ກ ເລີຍເນາະທຸກຄົນ. ມາເບິ່ງເນາະ. ໂອເຄ ເຮົາຈະມາຈາກໂຕນີ້ນະທຸກຄົນ ເຮົາຈະຂຽນວ່າຈາກສູດເນາະ ຈາກສູດໂຕນີ້ນະທຸກຄົນ ອັນນີ້ກໍຄືຈະເປັນກົດເກນຮັກສາປະລິມານເດີນເຄື່ອນເດີ. ໂຕນີ້ຈະເປັນຜົນບວກຂອງ P ກ່ອນເນາະ ເທົ່າກັບຜົນບວກຂອງປະລິມານເດີນເຄື່ອນເນາະ P ຫຼັງເນາະ ກ່ອນກໍຄືກ່ອນລະເບີດ ຫຼັງກໍຄືຫຼັງລະເບີດນັ້ນແຫຼະນະທຸກຄົນ ເນາະ. ທີນີ້ບັດນີ້ນະ ສິ່ງທີ່ນ້ອງໆຕ້ອງເຂົ້າໃຈກໍຄືວ່າ ມັນເປັນຈັ່ງຊີ້ເດີທຸກຄົນເດີ. ຄວາມໝາຍວ່າກ່ອນລະເບີດນີ້ນະເນາະ ມັນເປັນກ້ອນດຽວເນາະ ຫຼັງລະເບີດນີ້ມັນແຍກເປັນສາມກ້ອນ. ສະແດງວ່າຫຍັງ? ສະແດງວ່າປະລິມານເດີນເຄື່ອນ ຜົນບວກປະລິມານເດີນເຄື່ອນກ່ອນຂອງມັນນີ້ນະ ອັນນີ້ກ່ອນນະ ບໍ່ແມ່ນກ່ອນນະທຸກຄົນເນາະ ມັນຈະມີ P ແຕ່ໂຕດຽວເນາະ ກ່ອນນະ ແລ້ວຫຼັງນີ້ນະ ມັນແຍກອອກເປັນສາມໂຕແມ່ນບໍ່? ເຮົາກໍຈະເທົ່າກັບຫຍັງ? ນີ້ເປັນເວັກເຕີນະທຸກຄົນ ມັນກໍຈະເປັນ P ເນາະ ເວັກເຕີ P 1 x ຂີດນີ້ເນາະ ບວກກັບຫຍັງ? ບວກກັບເວັກເຕີ P ເນາະ 2 y ຂີດນີ້ນະ ແລ້ວກໍບວກກັບເວັກເຕີ P 3 ຂີດເນາະ. ເວັກເຕີ P 3 ຂີດນີ້ນະທຸກຄົນເນາະ ເວັກເຕີ P 3 ຂີດໂຕນີ້ແມ່ນເວັກເຕີ P 3 ຂີດລວມໂຕນີ້ນະທຸກຄົນເນາະ ຍັງບໍ່ໄດ້ແຍກ ເຮົາຈະບໍ່ໄດ້ເວົ້າເຖິງວ່າ P 3 y ຂີດກັບ P 3 x ຂີດນະ ຕອນນີ້ເນາະ. ສຳລັບ P 3 ຂີດໂຕນີ້ນະເນາະ ຕາມຫຼັກການຂອງໂຕນີ້ນະທຸກຄົນ ເຮົາສາມາດຂຽນໄດ້ຈັ່ງຊີ້ເນາະ. ທີນີ້ບາດນີ້ເດີທຸກຄົນເດີ ຖ້າເຮົາຈະເວົ້າເລິກລົງໄປໃນຫຼັກການໂຕນີ້ນະ ອັນນີ້ນະທຸກຄົນເນາະ ການລະເບີດຂອງມັນໂຕນີ້ນີ້ນະເນາະ ມັນຈະທຽບເທົ່າກັບການຕຳກັນຂອງວັດຖຸແບບຫົດດືດສົມບູນເນາະ. ຖ້າເປັນການຕຳກັນຂອງວັດຖຸນະທຸກຄົນ ຫຼັງຈາກທີ່ວັດຖຸຕຳກັນແລ້ວ ແຍກອອກຈາກກັນ ເພິ່ນເອີ້ນວ່າການຕຳກັນແບບຫົດດືດສົມບູນ. ແຕ່ໂຕນີ້ບໍ່ຕຳກໍຈິງ ແຕ່ມັນຄືການລະເບີດ ແມ່ນບໍ່? ລະເບີດແລ້ວເປັນແນວໃດ? ມັນແຍກອອກຈາກກັນເນາະ ສະແດງວ່າມັນຄ້າຍໆກັບການຕຳກັນແບບຫົດດືດສົມບູນ ຫຼືວ່າລະເບີດແບບຫົດດືດສົມບູນກໍໄດ້ເນາະ ເຮົາເວົ້າຈັ່ງຊັ້ນນະທຸກຄົນ. ແລ້ວທີນີ້ເດີທຸກຄົນເດີ ທີນີ້ເຮົາຈະຂຽນໄດ້ແນວນີ້ວ່າ ເຮີ້ຍ ເຊິ່ງວ່ານະທຸກຄົນ ໂຕນີ້ຄູຫວັນຂໍຫຍັບຂຶ້ນໜ້ອຍໜຶ່ງເນາະ ເຊິ່ງວ່າ v ໂຕນີ້ນະທຸກຄົນ ເປັນຄວາມໄວກ່ອນທີ່ມັນລະເບີດນະ ເຊິ່ງກ່ອນທີ່ມັນລະເບີດນີ້ຄວາມໄວຈະເທົ່າສູນເດີທຸກຄົນ. ເປັນຫຍັງຈຶ່ງເທົ່າສູນ? ເພາະວ່າໃນໂຈດເນາະ ເພິ່ນກໍບໍ່ໄດ້ບອກມາວ່າ ເຮີ້ຍ ມັນເຄື່ອນທີ່ຫຼືວ່າຈັ່ງໃດແມ່ນບໍ່ທຸກຄົນ? ເພິ່ນບໍ່ໄດ້ບອກມາ. ຖ້າບໍ່ໄດ້ບອກມາ ເຮົາໝາຍຄວາມວ່າ ເຮີ້ຍ ຕອນກ່ອນລະເບີດວັດຖຸ ມັນຈະຢຸດນິ່ງ ຫຼືວ່າຄວາມໄວມັນເທົ່າສູນ. ຖ້າຄວາມໄວເທົ່າສູນນະທຸກຄົນ P ໂຕນີ້ເນາະ ກໍຈະກາຍເປັນສູນ ເພາະວ່າສູດຂອງປະລິມານເດີນເຄື່ອນແມ່ນ P ເທົ່າກັບ mv ເຫັນບໍ່? v ເປັນສູນເນາະ m ເທົ່າໃດຂ້ອຍບໍ່ສົນໃຈເນາະ v ເປັນສູນ ອັນອື່ນຄືສູນທັນທີເນາະ. ສະນັ້ນຈາກໂຕນີ້ນະທຸກຄົນ ເຮົາສາມາດມາຂຽນໄດ້ຈັ່ງຊີ້ເລີຍເນາະວ່າ ເຮີ້ຍ ໄອ້ຕອນນີ້ນະ ເຮົາສາມາດຂຽນໄດ້ວ່າ P ເນາະ ເວັກເຕີ P 1 x ຂີດນີ້ນະເນາະ ບວກກັບ P 2 y ຂີດນີ້ ບວກກັບເວັກເຕີ P 3 ເນາະ ຂີດນີ້ ມັນຈະເທົ່າກັບສູນ ເຫັນບໍ່ທຸກຄົນ? ແລ້ວບັດນີ້ເນາະ ເຮົາຈະສາມາດນະທຸກຄົນ ເຮົາຈະສາມາດຖອນເອົາ P ເນາະ ເວັກເຕີ P 3 ຂີດຂອງເຮົາເດີເນາະ ມັນຈະເທົ່າກັບຫຍັງ? ມັນຈະເທົ່າກັບລົບ P 1 x ຂີດເນາະ ລົບກັບ P 2 y ຂີດເນາະ ໂຕນີ້ເນາະ ຫຼືເຮົາສາມາດຂຽນໄດ້ແນວນີ້ວ່າ ເຮີ້ຍ ໄອ້ P 3 y ຂີດນີ້ນະທຸກຄົນ ມັນຈະເທົ່າກັບຫຍັງ? ເທົ່າກັບລົບເນາະ P 1 ນະ x ຂີດເນາະ ບວກກັບ P 2 y ຂີດ ໂຕນີ້ນັ້ນເອງນະ. ອັນນີ້ P 1 y ຂີດ P 1 x ຂີດນະທຸກຄົນເນາະ. ໂອເຄ ຈະປະມານນີ້ນະທຸກຄົນ. ແລ້ວທີນີ້ເນາະ ແລ້ວທີນີ້ທຸກຄົນ ເຮົາຈະສາມາດຂຽນໄດ້ວ່າ ເຊິ່ງວ່າເນາະ ເຊິ່ງວ່ານະທຸກຄົນເນາະ ສຳລັບເນາະ ໂຕນີ້ຢູ່ໃນວົງເລັບນີ້ນະເນາະ P 1 ເນາະ x ຂີດກັບ P 2 y ຂີດ ທີ່ມັນບວກກັນນະທຸກຄົນເນາະ ມັນຈະທຽບເທົ່າກັບຫຍັງ? ທຽບເທົ່າກັບຂະໜາດຂອງເວັກເຕີ P 1 2 ຂີດນັ້ນເອງນະທຸກຄົນ ເນາະ. ອັນນີ້ເຮົາຈະ ຄູຫວັນຂໍກັອບປີ້ເອົາແລ້ວກັນນະທຸກຄົນ ໂຕນີ້ນະເດີ ຄູຫວັນຂໍກັອບປີ້ເອົາເລີຍ ມັນຈະໄວໜ້ອຍໜຶ່ງເນາະ. ກັອບປີ້ປຶບນະ ມາໃສ່ເນາະ ໄດ້ປະມານນີ້. ດຽວສຳລັບວົງເລັບ ດຽວຄູຫວັນຈະລຶບອອກໄປເນາະ. ໂຕນີ້ນີ້ມັນຈະເທົ່າກັບໂຕນີ້ນະທຸກຄົນ ເວັກເຕີ P 1 2 ຂີດນັ້ນເອງເນາະ. ເມື່ອໄດ້ຈັ່ງຊີ້ເນາະ ສະແດງວ່າສຸດທ້າຍນະທຸກຄົນ ເຮົາສາມາດຂຽນເປັນວ່າ ເຮີ້ຍ ໄອ້ເວັກເຕີ P 3 ຂີດເຮົານີ້ເທົ່າກັບລົບຫຍັງ? ລົບໃຫ້ກັບເວັກເຕີ P 1 2 ຂີດນັ້ນເອງເນາະ. ນີ້ ເຄື່ອງໝາຍລົບນີ້ໝາຍເຖິງຫຍັງທຸກຄົນ? ເຄື່ອງໝາຍລົບນີ້ນະ ໝາຍຄວາມວ່າ ນະຕອນນີ້ເນາະ ທິດທາງທີ່ເຮົາແຕ້ມນີ້ຖືກແລ້ວເນາະ. ໝາຍຄວາມວ່າ ຖ້າເປັນເຄື່ອງໝາຍລົບເນາະ ໝາຍຄວາມວ່າທິດທາງຂອງວັດຖຸທີສາມ ຫຼືວ່າກ້ອນຫີນກ້ອນທີສາມທີ່ມັນກະເດັນອອກມານີ້ນະທຸກຄົນເນາະ ມັນມີທິດທາງກົງກັນຂ້າມກັບທິດຂອງປະລິມານເດີນເຄື່ອນ ໜຶ່ງກັບສອງລວມກັນໂຕນີ້ນີ້ເນາະ. ນະ ທຸກຄົນໃຫ້ເຂົ້າໃຈເນາະ. ມາ ດຽວເຮົາຂຽນຄຳອະທິບາຍກັນທຸກຄົນ. ໂຕນີ້ເດີ ອັນນີ້ເຮົາຈະຂຽນວ່າເນາະ ເຄື່ອງໝາຍລົບນະທຸກຄົນ ເຄື່ອງໝາຍລົບ ສະແດງເຖິງເນາະ ສະແດງເຖິງວ່າເນາະ ເວັກເຕີ P 3 ຂີດເຮົານີ້ນະເນາະ ມັນຈະມີທິດກົງກັນຂ້າມເນາະ ມີທິດກົງກັນຂ້າມນະ ມີທິດກົງກັນຂ້າມກັບເວັກເຕີ P12- ນີ້ນັ້ນເອງນະທຸກຄົນ. ແຕ່ຖ້າຫາກວ່າເນາະທຸກຄົນ ຖ້າເຮົາຢາກສຶກສາພຽງແຕ່ຂະໜາດຂອງມັນເນາະ ເຮົາກໍສາມາດເອົາເວັກເຕີມັນອອກເນາະ ປົດອອກໄປ ເຮົາຂຽນຈັ່ງຊີ້ເລີຍນະ ຂຽນວ່າ ເຮີ້ຍ ໄອ້ P3 ເນາະ P3- ນີ້ຈະເທົ່າກັບຫຍັງ? ຂະໜາດຂອງ P12- ໂຕນີ້ເນາະທຸກຄົນ. ສຳລັບຂໍ້ ກ ເຮົາຈະຈົບຢູ່ບ່ອນນີ້ເດີທຸກຄົນເດີ. ທີນີ້ເຮົາໄປຕໍ່ຂໍ້ ຂ ໄຂ່ເຮົາເລີຍເນາະ ຕໍ່ ຂ ໄຂ່ເຮົາເລີຍນະ. ມາ ຂ ໄຂ່ທຸກຄົນ ບາດນີ້ນະ ຄູວັນຈະເອົາເປັນສີຟ້າລະກັນເນາະ. ຂ ໄຂ່ນະ ຂ ໄຂ່ເນາະ ເພິ່ນຕ້ອງການໃຫ້ເຮົາຊອກຫາຫຍັງ? ເຮີ້ຍ ເພິ່ນວ່າໃຫ້ເຮົາໄປຊອກຫາ V3- ແມ່ນບໍ່ທຸກຄົນ ເທົ່າໃດເນາະ? ແນ່ນອນ ໂຕນີ້ເຮົາຂຽນຈັ່ງຊີ້ເລີຍນະທຸກຄົນນະ ຈາກສູດເນາະ ຈາກສູດວ່າ ເຮີ້ຍ P3- ເນາະ ເທົ່າກັບຫຍັງ? ເທົ່າກັບ M3 ຄູນກັບ V3- ເດີທຸກຄົນເດີ. ເຮົາກໍຖອນເອົາເລີຍເນາະ ຖອນ V3- V3- ໂຕນີ້ນະທຸກຄົນ ມັນກໍຈະເທົ່າກັບ P3- ເນາະ ສ່ວນກັບ M3 ແມ່ນບໍ່? M3 ທີນີ້ເຮົາຈະໝາຍເປັນສົມຜົນໜຶ່ງເອົາໄວ້ ສົມຜົນໜຶ່ງເອົາໄວ້ ແລ້ວເຮົາກໍຈະໄປຊອກຫາຫຍັງທຸກຄົນ? ຕອນນີ້ເນາະ ເຮົາບໍ່ຮູ້ແມ່ນຫຍັງ? ເຮົາບໍ່ຮູ້ແມ່ນ P3-. ເຊິ່ງໄອ້ P3- ນີ້ ມັນພັດພໍດີເທົ່າກັບຂະໜາດຂອງເວັກເຕີ ຂໍໂທດເນາະ ມັນພັດພໍດີເທົ່າກັບຂະໜາດຂອງ P12- ນີ້ເນາະທຸກຄົນ. ສະນັ້ນມັນກໍງ່າຍເລີຍເນາະ ເຮົາຈະໄປຊອກຫາແບບນີ້ ເຮົາຈະໄປຊອກຫາຂະໜາດເນາະ ຊອກຫາຂະໜາດຂອງ P12- ນີ້ນະ. ເຮົາຈະຈາກໃສທຸກຄົນ? ເຮົາຈະຈາກສູດນີ້ເລີຍເນາະ ເຮົາຈະຈາກສູດວ່າ ເຮີ້ຍ ໄອ້ P12- ນີ້ນະ ມັນຈະເທົ່າກັບຮາກຂັ້ນສອງຂອງ P1x ເນາະ ຂີດນີ້ຍົກກຳລັງສອງ ບວກກັບຫຍັງ? ບວກກັບ P2 ເນາະ y ຂີດນີ້ຍົກກຳລັງສອງນະທຸກຄົນ. ເປັນຫຍັງຈຶ່ງເປັນແນວນີ້ເນາະທຸກຄົນ? ແນ່ນອນ ອັນນີ້ທຸກຄົນ ມັນຄືຂະໜາດຂອງ P12- ນີ້ນະເນາະ ມັນຄືຂະໜາດຂອງເວັກເຕີສັງລວມທີ່ເກີດຈາກໂຕນີ້ກັບໂຕນີ້ນັ້ນເອງນະ. ແລ້ວ ເຮີ້ຍ ເປັນຫຍັງຈຶ່ງເປັນແນວນີ້ລະທຸກຄົນ? ກໍລະນີນີ້ ເຮີ້ຍ ເປັນຫຍັງຈຶ່ງເປັນສູດນີ້ນະ? ກໍລະນີນີ້ໝາຍຄວາມວ່າເວັກເຕີທີໜຶ່ງໂຕນີ້ກັບເວັກເຕີທີສອງໂຕນີ້ມັນຕັ້ງສາກກັນເນາະ ສະນັ້ນສູດຂອງມັນຈະເຫຼືອແຕ່ເທົ່ານີ້ນັ້ນເອງເດີທຸກຄົນເດີ. ເນາະ ໂຕນີ້ເຮົາໝາຍເປັນສົມຜົນສອງເອົາໄວ້ນະທຸກຄົນ ໝາຍເປັນສົມຜົນສອງເອົາໄວ້ເນາະ. ຕໍ່ໄປເນາະ ເຮົາກໍຈະມາຊອກຫາຄ່າຂອງໂຕນີ້ນະທຸກຄົນນະ P1x ຂີດນີ້ເນາະ ກັບ P2y ຂີດໂຕນີ້ນະທຸກຄົນ. ເຮົາໄປຊອກຈັ່ງຊີ້ເນາະ ງ່າຍໆເດີທຸກຄົນເດີ. ອັນນີ້ຄູວັນຈະໝາຍເປັນຍໍໜ້າເນາະ ເປັນຍໍໜ້າທີໜຶ່ງນະທຸກຄົນ ກໍຈະຂຽນເປັນວ່າ ເຮີ້ຍ ຊອກຫານະ ຊອກຫາ P1 ເນາະ x ຂີດນີ້ ຈາກໃສທຸກຄົນເນາະ? ຈາກສູດກໍໂຕນີ້ເລີຍງ່າຍໆເນາະ ກໍຈະມີ P1x ຂີດເທົ່າກັບ M1 ນະ ແລ້ວກໍ V1 ນະທຸກຄົນ V1 ຂີດເນາະ ຖ້າເຮົາແທນຄ່າເຂົ້າໄປເນາະ M1 ເພິ່ນໃຫ້ມາເທົ່າໃດ? M1 ເພິ່ນໃຫ້ມາແມ່ນໜຶ່ງ ເຫັນບໍ່? M2 ຂໍໂທດ M1 ແມ່ນໜຶ່ງ V1 ຂີດແມ່ນເທົ່າໃດ? 12 ເນາະ ແທນໃສ່ໄປເລີຍນະທຸກຄົນ. ໂຕນີ້ກໍຈະເປັນ 1 ຄູນ 12 ເນາະ 1 ຄູນ 12 ກໍຈະເທົ່າກັບ 12 ເນາະ. ຫົວໜ່ວຍຂອງປະລິມານເຄື່ອນແນ່ນອນກໍຈະເປັນກິໂລກຣາມແມັດຕໍ່ວິນາທີນັ້ນເອງເນາະ. ຈົບໄປສຳລັບ P1x ຂີດນະທຸກຄົນ. ຕໍ່ມາເຮົາກໍມາຊອກ P2x ຂີດເນາະ ຊອກຫາ ບໍ່ແມ່ນ P2x ຂີດ P2y ຂີດນະທຸກຄົນນະ P2y ຂີດ ຈາກໃສ? ກໍຈາກສູດຄ້າຍໆກັນເນາະ ກໍຈະເທົ່າກັບ P2y ຂີດ ກໍຈະເທົ່າກັບ M2 V2 ຂີດນະທຸກຄົນ. ມັນກໍຈະເທົ່າໄປຫຍັງ? ເຮົາແທນຄ່າເຂົ້າໄປເນາະ ແນ່ນອນ ເຫັນບໍ່? ກ້ອນທີສອງນີ້ມວນສານເປັນ 2 ກິໂລກຣາມ ແລະ ຄວາມໄວຂອງມັນຫຼັງລະເບີດແມ່ນ 8 ແມັດຕໍ່ວິເນາະ ມັນກໍຈະເປັນຫຍັງທຸກຄົນ? ເປັນ 2 ຄູນ 8 2 ຄູນ 8 ນະ ມັນກໍຈະເທົ່າກັບ 16 ເນາະ. ອັນນີ້ຄືກັນເນາະ ກິໂລກຣາມແມັດຕໍ່ວິເນາະ. ບາດນີ້ເຮົາກໍຈະເອົາໂຕນີ້ນະທຸກຄົນນະ ເອົາຄ່າຂອງ P1x ຂີດກັບ P2y ຂີດນີ້ແທນໃສ່ສົມຜົນສອງເນາະ ແທນໃສ່ສອງນະທຸກຄົນ ແທນໃສ່ສອງເນາະ ເຮົາກໍຈະໄດ້ຫຍັງ? ເປັນຂະໜາດຂອງ P12 ເນາະ ຂີດນີ້ນະ ຈະເທົ່າກັບຮາກຂັ້ນສອງຂອງຫຍັງ? ຮາກຂັ້ນສອງຂອງ 12 ຍົກກຳລັງສອງເນາະ ບວກກັບເທົ່າໃດທຸກຄົນ? 16 ຍົກກຳລັງສອງເນາະ. ເດີ ອັນນີ້ຄູວັນຂີດບໍ່ຊື່ປານໃດ ດຽວຂຽນໃໝ່ ປະມານນີ້ລະກັນເນາະທຸກຄົນ. ສຸດທ້າຍມັນຈະເທົ່າໄປແນວນີ້ທຸກຄົນ 12 ຍົກກຳລັງສອງອອກ 144 ນະທຸກຄົນ 16 ຍົກກຳລັງສອງອອກ 256 ເນາະ. ປະມານນີ້ເລີຍເນາະ. ສຸດທ້າຍເອົາບວກກັນປຶບ ມັນກໍຈະເທົ່າຮາກຂັ້ນສອງຂອງເທົ່າໃດ? 400 ເນາະ. ຮາກຂັ້ນສອງຂອງ 400 ອອກຫຍັງທຸກຄົນ? ມັນກໍອອກ 20 ນັ້ນເອງນະ. ຫົວໜ່ວຍກໍເປັນຫຍັງ? ກິໂລກຣາມແມັດຕໍ່ວິນາທີເນາະ. ເດ້ ໝາຍຄວາມວ່າເຮົາໄດ້ແລ້ວ ຂະໜາດຂອງ P12 ຂີດເທົ່າກັບຫຍັງ? 20 ກິໂລກຣາມແມັດຕໍ່ວິເນາະ. ເຮົາໄດ້ມາຈັ່ງຊີ້ປຶບທຸກຄົນ ເຮົາກໍເອົາໄປແທນໃສ່ຫຍັງບາດນີ້? ເອົາໄປແທນໃສ່ສົມຜົນໜຶ່ງໄດ້ເລີຍເນາະ. ເປັນຫຍັງຈຶ່ງແທນໃສ່ສົມຜົນໜຶ່ງທຸກຄົນເດ້? ສົມຜົນໜຶ່ງເຮົາແມ່ນເງື່ອນໄຂຂອງໂຕນີ້ເນາະ. ເງື່ອນໄຂຂອງວ່າ V ສາມຂີດເທົ່າກັບ P ສາມຂີດສ່ວນກັບ M ສາມ ເພາະວ່າເຮົາວາງເງື່ອນໄຂມັນໄວ້ຢູ່ເທິງເດ້ວ່າ ເຮີ້ຍ ໄອ້ P ສາມຂີດ ຂະໜາດຂອງມັນ ມັນເທົ່າກັບຂະໜາດຂອງ P ໜຶ່ງສອງຂີດ ປະມານນີ້ນະ. ສະນັ້ນ ຖ້າເຮົາແທນເຂົ້າໄປປຶບເນາະ ສົມຜົນໜຶ່ງເຮົາກໍຈະຂຽນໄດ້ຈັ່ງຊີ້ເລີຍວ່າ ເຮີ້ຍ V ສາມຂີດນະ V ສາມຂີດເຮົາຈະເທົ່າກັບ 20 ເນາະ ສ່ວນກັບຫຍັງທຸກຄົນ? ມວນສານຂອງກ້ອນທີສາມນະ 0.5 ເນາະ 20 ຫານ 0.5 ມັນກໍຈະທຽບເທົ່າກັບ 200 ຫານຫ້ານະທຸກຄົນ ຈະເທົ່າກັບ 40 ນັ້ນເອງເນາະ. ຫົວໜ່ວຍເປັນແມັດຕໍ່ວິເດີ ບັດນີ້ນະ V ສາມຂີດເທົ່າກັບ 40 ແມັດຕໍ່ວິ ປະມານນີ້ ສວຍໆນະທຸກຄົນ ຄຳຕອບເນາະ. ແລ້ວບັດນີ້ເດີທຸກຄົນເດີ ອັນນີ້ເຮົາກໍຈະຂຽນວ່າຕອບໃຫ້ມັນແນ່ນະ ຕອບວ່າຄວາມໄວເນາະ ຄວາມໄວຂອງກ້ອນທີສາມນະທຸກຄົນ ກ້ອນທີສາມເນາະ ນະ ທີ່ກະເດັນອອກໄປ ທີ່ກະເດັນເນາະ ກະເດັນອອກໄປ ມີຄວາມໄວເນາະ ແມ່ນເນາະ ຂໍໂທດ ບໍ່ແມ່ນມີຄວາມໄວເນາະ ທີ່ກະເດັນອອກໄປແມ່ນ 40 ແມັດຕໍ່ວິເດີ 40 ແມັດຕໍ່ວິ. ໂອເຄ ສຳລັບການແກ້ຂອງຂໍ້ນີ້ເນາະທຸກຄົນ ມັນກໍຈະຈົບຢູ່ບ່ອນນີ້ເນາະ. ແຕ່ວ່າເນາະ ກ່ອນຈະຈົບນະ ຄວນຈະມາອະທິບາຍເນາະ ຈຸດໜຶ່ງເດີ ໃຫ້ນ້ອງເຂົ້າໃຈເພີ່ມເຕີມເນາະ. ຖ້ານ້ອງໆຫາກສົງໄສວ່ານະທຸກຄົນ ເຮີ້ຍ ຄວນ ໄອ້ໂຕ P ສາມ X ຂີດກັບ P ສາມ Y ຂີດນີ້ນະເນາະ ທີ່ມັນກ່ຽວຂ້ອງກັບເວັກເຕີ P ສາມຂີດໂຕນີ້ນະ ບໍ່ໄດ້ໃຊ້ບໍ່? ຄວາມຈິງນະທຸກຄົນ ຖ້າເຮົາບໍ່ຂຽນໃນເງື່ອນໄຂແບບນີ້ນະ ແມ່ນເຮົາໄດ້ໃຊ້ເດີທຸກຄົນເດີ. ແຕ່ຖ້າເນາະ ເຮົາໄປໃຊ້ແບບນັ້ນກໍຄືກັນນະທຸກຄົນ ກໍຖືກຄືກັນ. ເພາະວ່າຫຍັງ? ຖ້າເຮົາຈະມາຊອກໂຕນີ້ເດີ P ສາມຂີດເນາະ ສົມມຸດວ່າເຮົາຂຽນຊີ້ເດີທຸກຄົນເດີ ວ່າ ເຮີ້ຍ ຂະໜາດຂອງ P ສາມຂີດເນາະ ຂະໜາດຂອງ P ສາມຂີດນະ ມັນກໍຈະເທົ່າກັບຫຍັງ? ຈະເທົ່າກັບຮາກຂັ້ນສອງຂອງ P ສາມ X ຂີດຍົກກຳລັງສອງ ບວກກັບຫຍັງ? ບວກກັບ P ສາມ Y ຂີດຍົກກຳລັງສອງ. ເປັນຫຍັງຈຶ່ງເປັນແນວນີ້ນີ້? ເພາະວ່າຫຍັງທຸກຄົນເນາະ? ໂຕນີ້ເຫັນບໍ່? ເຮົາເຫັນວ່າສອງເວັກເຕີນີ້ P ສາມ X ຂີດກັບ P ສາມ Y ຂີດ ມັນເຮັດຫຍັງ? ມັນຕັ້ງສາກກັນແມ່ນບໍ່? ສະນັ້ນສູດມັນເຫຼືອເທົ່ານີ້. ເມື່ອເປັນແນວນີ້ນະທຸກຄົນ ຕໍ່ໄປເຮົາຈະຕ້ອງໄດ້ໄປຊອກຫາ P ສາມ X ຂີດເນາະ ກັບ P ສາມ Y ຂີດ. ຖ້າໄປຊອກຫັ້ນນະ ໝາຍຄວາມວ່າເຮົາກໍຕ້ອງໄດ້ແຍກອອກມາເປັນຄົນລະແກນທຸກຄົນ ໄປຊອກຕາມແກນ X ແດ່ ຕາມແກນ Y ແດ່ ວ່າແຕ່ລະແກນນີ້ມັນຈະມີປະລິມານການເຄື່ອນຈັກໂຕເນາະ ປະມານນັ້ນນະ. ເມື່ອໄດ້ຈັ່ງຊັ້ນປັບເນາະທຸກຄົນ ເວລາເຮົາໄປຂຽນກັບມານະ ມັນກໍຈະມາຮອດບ່ອນນີ້ຄືເກົ່ານະ ມາຮອດບ່ອນນີ້ ສຸດທ້າຍເງື່ອນໄຂກໍມາຕົກເປັນແບບນີ້ຄືເກົ່າເດີທຸກຄົນເດີ. ສະນັ້ນຈຶ່ງວ່າເຮັດແບບນີ້ກໍໄດ້ນະທຸກຄົນນະ ເນາະ. ສຳລັບຄລິບນີ້ກໍຈະປະມານນີ້ນະທຸກຄົນນະ ຂໍຂອບໃຈເນາະ.